ຕອນນີ້ກໍຊິໃຫ້ທານອັນນັ້ນອີກຄືເກົ່າ. ເພິ່ນບອກວ່າ ຖ້າຄົນມີປັນຍາ ຟັງທຳມະບົດດຽວ ກໍສາມາດໄປທາງທີ່ຈະເລີນໄດ້ ຈະບໍ່ໄປທາງທີ່ເສື່ອມ. ບາງຄົນເຮົາກໍຈະເຂົ້າໃຈມັກການເຮັດທານ ທຸກຄົນອາດຈະມັກເຮັດໃຫ້ທານໃຫ້ຍາດຕິພີ່ນ້ອງທີ່ເພິ່ນລ່ວງລັບໄປແລ້ວ. ທຸກຄົນກໍມີປາດຖະໜາເຮັດແບບນັ້ນແມ່ນບໍ່? ແຕ່ເຮົາກໍຕ້ອງເຂົ້າໃຈກ່ອນໃນເລື່ອງວ່າ ເລື່ອງການເຮັດທານ ເຮົາວາງຈິດແບບໃດ ເຮັດແບບໃດ ແລ້ວຜູ້ໃດຊິໄດ້ ແລ້ວຜູ້ໃດບໍ່ໄດ້. ຫຼາຍຄົນກໍຈະມັກເຮັດບຸນໃຫ້ພໍ່ແມ່ປູ່ຍ່າຕາຍາຍແມ່ນບໍ່? ຫຼາຍຄົນ. ແລ້ວເຮົາກໍມີບົດພະສູດໜຶ່ງທີ່ການຈະເຮັດບຸນໃຫ້ຜູ້ທີ່ລ່ວງລັບໄປແລ້ວ ແລ້ວຜູ້ໃດຊິໄດ້ ຜູ້ໃດບໍ່ໄດ້ ໃຫ້ພາກັນຕັ້ງໃຈຟັງເດີ. ພະໂຄດົມຜູ້ຈະເລີນ, ຂ້າພະເຈົ້າໄດ້ນາມວ່າເປັນພາມ, ຍ່ອມໃຫ້ທານ, ຍ່ອມປູກຄວາມເຊື່ອວ່າທານນີ້ຕ້ອງສຳເລັດແກ່ຍາດສາຍໂລຫິດ ຜູ້ທີ່ລ່ວງລັບໄປແລ້ວ. ຂໍຍາດສາຍໂລຫິດຜູ້ທີ່ລ່ວງລັບໄປແລ້ວ ຈົ່ງບໍລິໂພກທານນີ້. ອິທັງ ທານັງ ເປຕາ ຍາຕິສາໂລຕາ ປາລິປຸດສັນຕິ. ພະໂຄດົມຜູ້ຈະເລີນ, ທານນັ້ນຍ່ອມສຳເລັດແກ່ຍາດສາຍໂລຫິດ ຜູ້ທີ່ລ່ວງລັບໄປແລ້ວ ຫຼື ຍາດສາຍໂລຫິດຜູ້ທີ່ລ່ວງລັບໄປແລ້ວເຫຼົ່ານັ້ນ ຍ່ອມໄດ້ບໍລິໂພກທານນັ້ນຫຼື? ພາມ, ທານນັ້ນຍ່ອມສຳເລັດໃນຖານະໜຶ່ງ ແລະ ຍ່ອມບໍ່ສຳເລັດໃນອະຖານະສອງ. ພະໂຄດົມຜູ້ຈະເລີນ, ຖານະເປັນແນວໃດ? ອະຖານະເປັນຢ່າງໃດ? ພາມ, ບຸກຄົນບາງຄົນໃນໂລກນີ້ເປັນຜູ້ຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າໂລເລ, ມີຄວາມມັກ, ຄວາມຢາກໄດ້ຂອງຜູ້ອື່ນ, ມີຈິດໃຈປອງຮ້າຍ, ມີຄວາມເຫັນຜິດ, ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງນະລົກ. ເຂົາຍ່ອມຫຼີກອັດຕະພາບຢູ່ໃນນະລົກນັ້ນ, ຍ່ອມຕັ້ງຢູ່ໃນນະລົກນັ້ນ ດ້ວຍອາຫານຂອງສັດນະລົກ. ຖ້າແມ່ນເຂົາຕາຍໄປ ເຂົາຕົກນະລົກ ເຂົາກໍຈະມີອາຫານຂອງນະລົກ. ອັນທີ່ເຮົາເຮັດໄປມັນກໍຈະບໍ່ໄດ້. ພາມ, ຖານະອັນເປັນທີ່ບໍ່ເຂົ້າໄປສຳເລັດແຫ່ງທານ ແກ່ສັດຜູ້ຕັ້ງຢູ່ນີ້ແລ ເປັນອະຖານະ. ພາມ, ບຸກຄົນບາງຄົນໃນໂລກນີ້ເປັນຜູ້ຂ້າສັດ, ມີຄວາມເຫັນຜິດ, ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງກຳເນີດເດລະສານ. ເຂົາຍ່ອມຫຼີກລຽບອັດຕະພາບຢູ່ໃນກຳເນີດເດລະສານນັ້ນ, ຍ່ອມຕັ້ງຢູ່ໃນກຳເນີດເດລະສານນັ້ນ ດ້ວຍອາຫານຂອງສັດເດລະສານ. ພາມ, ແມ່ນວ່າຖານະອັນເປັນທີ່ເຂົ້າບໍ່ເຖິງໄປສຳເລັດແຫ່ງທານ ແກ່ສັດຜູ້ຕັ້ງຢູ່ນີ້ແລ ກໍເປັນອະຖານະ. ພາມ, ບຸກຄົນບາງຄົນໃນໂລກນີ້ ເປັນຜູ້ເວັ້ນຂາດຈາກການຂ້າສັດ, ມີຄວາມເຫັນຖືກ, ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງຄວາມເປັນສະຫາຍຂອງມະນຸດ. ເຂົາຍ່ອມຫຼີກອັດຕະພາບຢູ່ໃນໝູ່ມະນຸດນັ້ນ, ມະນຸດໂລກນັ້ນ, ຍ່ອມຕັ້ງຢູ່ໃນມະນຸດໂລກນັ້ນ ດ້ວຍອາຫານຂອງມະນຸດ. ນີ້ ເປັນມະນຸດເຮົາກໍຈະມີອາຫານຂອງມະນຸດ. ພາມ, ແມ່ນວ່າຖານະອັນເປັນທີ່ບໍ່ເຂົ້າໄປສຳເລັດແຫ່ງທານ ແກ່ສັດຜູ້ຕັ້ງຢູ່ນີ້ແລ ກໍເປັນອະຖານະ. ພາມ, ບຸກຄົນບາງຄົນໃນໂລກນີ້ ເປັນຜູ້ເວັ້ນຂາດຈາກ ການຂ້າສັດ ມີຄວາມເຫັນຖືກຕ້ອງ, ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາ. ເຂົາຍ່ອມຫຼີກອັດຕະພາບຢູ່ໃນເທວະໂລກນັ້ນ, ຍ່ອມຕັ້ງຢູ່ໃນເທວະໂລກນັ້ນ ດ້ວຍອາຫານຂອງເທວະດາ. ພາມ, ແມ່ນວ່າຖານະອັນເປັນທີ່ບໍ່ເຂົ້າໄປສຳເລັດແຫ່ງທານແກ່ສັດຜູ້ຕັ້ງຢູ່ນີ້ແລ ກໍເປັນອະທານະ. ພາມ, ບຸກຄົນບາງຄົນໃນໂລກນີ້ເປັນຜູ້ຂ້າສັດ, ມີຄວາມເຫັນຜິດ, ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງເປດວິໄສ. ເຂົາຍ່ອມຫຼີກອັດຕະພາບຢູ່ໃນເປດວິໄສນັ້ນ ດ້ວຍອາຫານຂອງສັດຜູ້ເກີດໃນເປດວິໄສ ຫຼືວ່າມິດອາມາດ ຫຼືຍາດສາຍໂລຫິດຂອງເຂົາ ຍ່ອມອຸທິດທານໃຫ້. ເຂົາຍ່ອມຫຼີກອັດຕະພາບຢູ່ໃນເປດວິໄສ, ຍ່ອມຕັ້ງຢູ່ໃນເປດວິໄສນັ້ນ ດ້ວຍທານນັ້ນ. ພາມ, ຖານະອັນເປັນທີ່ເຂົ້າໄປສຳເລັດແຫ່ງທານແກ່ສັດຜູ້ຕັ້ງຢູ່ນີ້ແລ ເປັນຖານະ. ທ່ານພະໂຄດົມຜູ້ຈະເລີນ, ກໍຖ້າຍາດສາຍໂລຫິດຜູ້ລ່ວງລັບໄປແລ້ວນັ້ນບໍ່ເຂົ້າເຖິງຖານະນັ້ນ, ໃຜໜໍຈະບໍລິໂພກທານນັ້ນ? ພາມ, ຍາດສາຍໂລຫິດຜູ້ທີ່ລ່ວງລັບໄປແລ້ວ ແມ່ນວ່າເຫຼົ່າອື່ນຂອງທາຍົກນັ້ນ ກໍເຂົ້າເຖິງຖານະນັ້ນມີຢູ່. ຍາດສາຍໂລຫິດເຫຼົ່ານັ້ນຍ່ອມບໍລິໂພກທານນັ້ນ. ທ່ານພະໂຄດົມຜູ້ຈະເລີນ, ກໍຖ້າຍາດສາຍໂລຫິດຜູ້ລ່ວງລັບໄປແລ້ວນັ້ນບໍ່ເຂົ້າເຖິງຖານະນັ້ນ ແລະ ຍາດສາຍໂລຫິດຜູ້ທີ່ລ່ວງລັບໄປແລ້ວ ແມ່ນວ່າເຫຼົ່າອື່ນຂອງທາຍົກນັ້ນກໍບໍ່ເຂົ້າເຖິງຖານະນັ້ນ, ໃຜໜໍຈະບໍລິໂພກທານນັ້ນ? ພາມ, ຖານະທີ່ຈະວາງຈາກຍາດສາຍໂລຫິດຜູ້ລ່ວງລັບໄປແລ້ວໂດຍການດົນນານເຊັ່ນນີ້ ບໍ່ແມ່ນຖານະ, ບໍ່ແມ່ນໂອກາດທີ່ຈະມີໄດ້. ພາມ, ອີກປະການໜຶ່ງ ແມ່ນວ່າທາຍົກກໍເປັນຜູ້ບໍ່ຂາດຜົນ. ທ່ານພະໂຄດົມຜູ້ຈະເລີນ, ຍ່ອມຕັດກຳນົດແມ່ນໃນອະຖານະ ຫຼື? ພາມ, ເຂົາກ່າວກຳນົດແມ່ນໃນອະຖານະ. ພາມ, ບຸກຄົນບາງຄົນໃນໂລກນີ້ເປັນຜູ້ຂ້າສັດ, ມີຄວາມເຫັນຜິດ, ແຕ່ເຂົາຍັງໃຫ້ເຂົ້າ, ນ້ຳ, ເຄື່ອງນຸ່ງຫົ່ມ, ຍານພາຫະນະ, ດອກໄມ້, ຂອງຫອມ, ເຄື່ອງລູບທາ, ທີ່ນອນ, ທີ່ຢູ່ອາໄສ ແລະ ປະທີບໂຄມໄຟແກ່ສະມະນະ ຫຼື ພາມ. ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງຄວາມເປັນສະຫາຍຂອງຊ້າງ, ແຕ່ເຂົາຍັງໄດ້ເຂົ້າ, ນ້ຳ, ມາລາ ແລະ ເຄື່ອງປະດັບຕ່າງໆ ໃນກຳເນີດຊ້າງນັ້ນ. ພາມ, ຂໍ້ທີ່ບຸກຄົນເປັນຜູ້ຂ້າສັດມີຄວາມເຫັນຜິດດ້ວຍກຳນັ້ນ ເມື່ອຕາຍໄປ ເຂົາຍ່ອມເຂົ້າເຖິງຄວາມເປັນສະຫາຍຂອງຊ້າງ ແລະ ຂໍ້ທີ່ຜູ້ນັ້ນເປັນຜູ້ໃຫ້ເຂົ້າ, ປະທີບໂຄມໄຟແກ່ສະມະນະ ຫຼື ພາມ, ດ້ວຍກຳນັ້ນເຂົາຍ່ອມໄດ້ເຂົ້າ, ນ້ຳ, ມາລາ ແລະ ເຄື່ອງປະດັບຕ່າງໆ ໃນກຳເນີດຊ້າງນັ້ນ, ຍ່ອມເຂົ້າເຖິງຄວາມເປັນສະຫາຍຂອງມ້າ, ຍ່ອມເຂົ້າເຖິງຄວາມເປັນສະຫາຍຂອງງົວ, ຍ່ອມເຂົ້າເຖິງຄວາມເປັນສະຫາຍຂອງໝາ. ພາມ, ບຸກຄົນບາງຄົນໃນໂລກນີ້ເປັນຜູ້ເວັ້ນຂາດຈາກການຂ້າສັດ, ມີຄວາມເຫັນຖືກ ແລະ ເຂົາຍັງໃຫ້ເຂົ້າ, ປະທີບ, ໂຄມໄຟ ແກ່ສະມະນະ ຫຼື ພາມ. ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງຄວາມເປັນສະຫາຍຂອງມະນຸດ ແລະ ເຂົາຍ່ອມໄດ້ເປັນຈາກະກາມະຄຸນອັນເປັນຂອງມະນຸດນັ້ນ. ພາມ, ຂໍ້ທີ່ບຸກຄົນເປັນຜູ້ເວັ້ນຂາດຈາກການຂ້າສັດ, ມີຄວາມເຫັນຖືກຕ້ອງດ້ວຍກຳນັ້ນ, ເມື່ອຕາຍໄປ ຍ່ອມເຂົ້າເຖິງຄວາມເປັນສະຫາຍຂອງມະນຸດ ແລະ ຂໍ້ນັ້ນ ຜູ້ນັ້ນເປັນຜູ້ໃຫ້ເຂົ້າ, ປະທີບ, ໂຄມໄຟ ແກ່ສະມະນະ ຫຼື ພາມ. ດ້ວຍກຳນັ້ນ ຍ່ອມເຂົ້າໄດ້ຈາກກຳມະຄຸນອັນເປັນຂອງມະນຸດນັ້ນ. ພາມ, ອັນໜຶ່ງ, ບຸກຄົນບາງຄົນໃນໂລກນີ້ເປັນຜູ້ເວັ້ນຈາກການຂ້າສັດ, ມີຄວາມເຫັນຖືກ ແລະ ເຂົາຍັງໃຫ້ເຂົ້າ, ປະທີບ, ໂຄມໄຟ ແກ່ສະມະນະ ຫຼື ພາມ. ບຸກຄົນນັ້ນເມື່ອຕາຍໄປ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາ. ເຂົາຍ່ອມໄດ້ເວັ້ນຈາກກາມະຄຸນອັນເປັນປະທີບໃນເທວະໂລກນັ້ນ. ພາມ, ຂໍ້ທີ່ບຸກຄົນເປັນຜູ້ເວັ້ນຈາກການຂ້າສັດ, ມີຄວາມເຫັນຖືກດ້ວຍກຳນັ້ນ, ເມື່ອຕາຍໄປ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາ ແລະ ຂໍ້ທີ່ຜູ້ນັ້ນເປັນຜູ້ໃຫ້ເຂົ້າ, ປະທີບ, ໂຄມໄຟ ແກ່ສະມະນະ ຫຼື ພາມ. ດ້ວຍກຳນັ້ນ ເຂົາຍ່ອມໄດ້ເປັນຈາກກາມະຄຸນອັນເປັນທິບໃນເທວະໂລກນັ້ນ. ພາມ, ແມ່ນວ່າທາຍົກກໍເປັນຜູ້ເວັ້ນຂາດຜົນ. ພະໂຄດົມຜູ້ຈະເລີນ, ໜ້າອັດສະຈັນບໍ່ເຄີຍມີແລ້ວ. ຂ້ານ້ອຍ ຂ້າແຕ່ພະໂຄດົມຜູ້ຈະເລີນ, ຂໍ້ທີ່ແມ່ນແຕ່ທາຍົກກໍເປັນຜູ້ເວັ້ນຂາດຜົນນີ້ ເປັນຂອງຖອນເພື່ອໃຫ້ທານໂດຍແທ້, ເປັນຂອງຄວນເພື່ອປູກສັດທາໂດຍແທ້. ພາມ, ຂໍ້ນີ້ເປັນຢ່າງນີ້. ພາມ, ແມ່ນວ່າທາຍົກກໍເປັນຜູ້ບໍ່ຂາດຜົນ. ຂ້າແຕ່ພະໂຄດົມຜູ້ຈະເລີນ, ພາສິດຂອງພະອົງຈຳແຈ້ງຫຼາຍ, ຂໍພະໂຄດົມຜູ້ຈະເລີນ ໂປດຊົງຈຳຂ້ານ້ອຍໄວ້ວ່າ ເປັນອຸບາສົກຜູ້ເຖິງສາລະນະຕະຫຼອດຊີວິດ ຕັ້ງແຕ່ມື້ນີ້ເປັນຕົ້ນໄປ. ນີ້ເຮົາກະ ຄືການທີ່ເຮົາເຮັດທານ ເຮົາຟັງກະພິຈາລະນາໄປ ແລະ ຄືການເຮົາເຮັດທານ ບາງຄົນກະໃຫ້ທານເພື່ອຫວັງຜົນແມ່ນບໍ່?